ບາຍດີທຸກຄົນ, ມື້ນີ້ເຮົາຢູ່ທີ່ບ້ານຫ້ວຍໂກນເນາະ ເມືອງວຽງຄຳ ແຂວງຫຼວງພະບາງ. ມື້ນີ້ຊິບໍ່ພາທ່ານຜູ້ຊົມໄປກິນອາຫານມື້ນີ້ ແຕ່ວ່າຊິພາທ່ານຜູ້ຊົມໄປເບິ່ງກິລາບານເຕະເນາະ ຢູ່ໃນບ້ານຫ້ວຍໂກນນີ້. ເປັນບ້ານນ້ອຍຢູ່ ແຕ່ວ່າມີເດີ່ນ ບໍ່ເດີ່ນເຕະບານຄັກຫຼາຍ. ພາທ່ານຜູ້ຊົມໄປເບິ່ງທາງທີມງານເຮົາກຳລັງເຕະບານຢູ່ຕອນນີ້. ເສື້ອຄືສົ່ງເປັນຝາກຜູ້ສາວແມ່ນບໍ່? ໂອ້ຍ ຊິໄປມີຜູ້ແຊຜູ້ສາວກັນເລີຍຈັກຄົນເນາະ ເອີຍ ຕາຍແລ້ວຢູ່ແນວນີ້ນະ. ໂອ້ ຜູ້ສາວແທ້ຢູ່ບໍ່ ເມືອງວຽງຄຳ? ຍອມເລີຍ ຄົນຊື່ສັດຕໍ່ລູກຕໍ່ເມຍນະ. ເມືອງວຽງຄຳເດ ມັນເປີເຊັນ? ໂອ້ຍ ກໍຫຼາຍຄົນແທ້ຜູ້ສາວເມືອງວຽງຄຳ ແຕ່ວ່າອ້າຍບໍ່ມີເດ້ ຜູ້ສາວຫຼາຍ. ສາວເຂົາຫຼາຍ ສາວອ້າຍບໍ່ມີ. ແຕ່ວ່າອັນທີ່ເວົ້າຢູ່ນີ້ຫ້າມເອົາໄປໃສ່ຄລິບເດີ້ ເອົາໄປໃສ່ຄລິບນີ້ຫຼຸດແນ່ນອນ ເຂົາຊິແຊໄປເຟສບຸກເດ້ ແຊແລ້ວຄໍຂາດໂລດແຫຼະຄລິບນີ້. ໄປເຕະບານບາດນີ້ ໃສ່ທີມ ໄປ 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 ບໍ່ຕ້ອງຈັດແລ້ວ. ບໍ່ວ່າຄືຈະສູ້ບານ ເດີ ເຕະບານເດີ ນະ ນຳບໍ່ວ່າຄືຈະ ເອີ ຊິໄປ ໄປສ້າງນີ້ອັນນະ. ບໍ່ ຕອນກິນເບຍມັນບໍ່ ຖ່າຍ ຖ່າຍແມ່ ບໍ່ເປີດຖ່າຍແມ່ໜຶ່ງ ເພາະວ່າມື້ໜຶ່ງຫາຊິໄປອາບ ເຂົາຖ່າຍວ່າຊັ້ນນີ້. ອັນນີ້ຢູ່ບ້ານໃດກໍນີ້? ອັນໃດ? ບ້ານໃດກໍນີ້? ຫ້ວຍໂກນ ຫ້ວຍໂກນເນາະ ເມືອງຂຶ້ນກັບເມືອງວຽງຄຳຫວາ? ເຈົ້າ ຢູ່ບ້ານຫ້ວຍໂກນເດີ ຢູ່ເມືອງວຽງຄຳ. ກຸ່ມເມືອງມວຍ ເມືອງມວຍເນາະ. ໄປ ໄປເຕະບານໜ້ອຍ ເຕະບານນີ້ ໄປ ໄປ ໄປ. ນົບແມ່ລູກ ນົບແມ່ ນົບ ນົບ. ສະບາຍດີ ສະບາຍດີ ຍິ້ມແມ່ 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 ຍິ້ມ ຍິ້ມ. ສະບາຍດີແມ່ ສະບາຍດີ ສະບາຍດີ. ເຮີ້ຍ ຢາມແຖມສົ້ມນີ້ ຍິ້ມແມ່ ຍິ້ມແມ່ ຍິ້ມ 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 ຍິ້ມແມ່ ຍິ້ມແມ່ ໄປຖ່າຍຮູບອັນເບຍເອ. ເຮີ້ຍ ຍິ້ມເອ. ຕອນນີ້ຊິພາຜູ້ສາວໄປເບິ່ງເຕະບານນະ ຕອນນີ້ເລີຍ ໄປເບິ່ງເຕະບານກັນ. ເອີ ໄປກ່ອນແຫຼະ ແມ່ຍັງມີວຽກ. ເດີນຳໄປເລີຍ ຈັກໜ້ອຍໄປເຊຍນຳຫຼັງ ຈັກໜ້ອຍໄປເຊຍນຳຫຼັງເນາະ. ໄປ ໄປ ມານຳກັນເລີຍແມ່ ມານຳກັນເລີຍແມ່ ໄປ. ຫາກະເປີດເຮືອນມື້ນີ້ນີ້. ຮະ? ຫາກະເປີດຮ້ານມື້ນີ້ ເປີດຮ້ານມື້ແລງມີນຳໄດ້ຕິ ມື້ແລງ. ໄປກໍໄປແລ້ວ ມື້ແລງມີນຳໄດ້ຕິ. ມື້ແລງກ່ອນເນາະ ໄປນຳກັນ. ເອີ ໄປ. ຕອນກີ້ນີ້ ມື້ແລງນີ້ມີນັດນຳຜູ້ສາວເນາະ ມື້ແລງຊິໄປນຳຜູ້ສາວ ສາວບ້ານຫ້ວຍໂກນ. ເພິ່ນວ່າຕອນນີ້ບໍ່ວ່າງ ມານຳເຮົາເນາະ ໄປເບິ່ງແຕ່ບ້ານນຳເຮົາ ເຂົາບໍ່ທັນ. ແຕ່ວ່າມື້ແລງນີ້ຊິມີເວລາໃຫ້ເຮົາຢູ່. ບ້ານຫ້ວຍໂກນເນາະ ນີ້ຍັງເປັນວິຖີຊີວິດທີ່ຄືພື້ນເມືອງຢູ່ເນາະ ຄືກັບສະໄໝພໍ່ແມ່ເຮົາຢູ່ນີ້ລະ. ກໍບ້ານເກີດຂ້າພະເຈົ້າກໍເປັນຄ້າຍໆແບບນີ້ເນາະ. ເບິ່ງສະພາບ ເບິ່ງຂ້າງຫຼັງ ເຮືອນນີ້ເປັນເຮືອນແບບເກົ່າຢູ່ເນາະ. ເບິ່ງທາງນີ້ ແລ້ວເບິ່ງບັນຍາກາດ ເຮືອນປະຊາຊົນເນາະ. ກໍປະມານນີ້ເນາະ. ໃນທີ່ສຸດຜູ້ສາວກໍນຳກົ້ນເຮົາມາເນາະ. ເອີ ໄປມັນທາງໃດແຫຼະ ຜິດທາງຕິບໍ່? ທາງນີ້ຫວາ? ທາງໃດກໍ ມາເລີຍ ຜິດທາງຕິ. ຢ່າໃຫ້ໄປຜິດທາງເດີ. ນີ້ເຂົາກຳລັງເຕະບານຢູ່ຕອນນີ້. ມາສາວໆນຳມາ. ຕາມອ້າຍມາ ອ້າຍມາ ອ້າຍມາສອງຄົນ ອ້າຍມາສີ່ຄົນ. ຈັກລູກແລ້ວ ໄດ້ຈັກລູກແລ້ວ? ເອີ ຢ່າຖາມແມ່. ຈັກລູກແລ້ວ ໄດ້ຈັກລູກແລ້ວ ຕອບໄດ້. 1-0. ອ້າຍນະ ຍິງໄດ້ຈັກລູກແລ້ວ ອ້າຍນະ? 0. ຍົກເລີຍ ຍົກເລີຍ. ຕອນນີ້ເຮົາຈະມາຖາມເດັກນ້ອຍເບິ່ງວ່າ ເດັກນ້ອຍມັກມາເບິ່ງເຕະບານຕະຫຼອດຢູ່ນີ້ ຢູ່ເດີ່ນ. ນ້ອຍ ຖາມເດ້ ຖາມເດ້ ນ້ອງມັກມາເບິ່ງເຕະບານຕະຫຼອດຫວາ? ເຂົາເຕະທຸກມື້ຫວາ? ເຂົາເຕະທຸກມື້ຫວາ ເຕະບານ? ບາງມື້ກໍເຕະ ບາງມື້ກໍບໍ່ເຕະ. ນີ້ ອັນນັ້ນ ນ້ອງເຂົ້າໂຮງຮຽນຫ້ອງໃດລະ? ປ.5 ຮຽນເກັ່ງບໍ່? ເຕະບານເປັນບໍ່? ບໍ່ເປັນ. ບໍ່ມັກເຕະຫວາ? ອັນນ່າ ເດີ່ນຕອນນີ້ແມ່ນຂີ້ຝຸ່ນຄ່ອນຂ້າງວ່າຫຼາຍພໍສົມຄວນເນາະ ຕອນນີ້ ປັດໝອກແລ້ວແຫຼະ. ອັນນີ້ມັນທ່ານຜູ້ຊົມເຮົາເນາະ ທ່ານຜູ້ຊົມເຮົາ ມຸມນີ້ກັບມຸມນັ້ນເດ້ ມຸມນັ້ນກໍແມ່ນທ່ານຜູ້ຊົມ ແລ້ວເບິ່ງມຸມນີ້ເນາະ ນີ້ກໍທ່ານຜູ້ຊົມເຮົານີ້ ທ່ານຜູ້ຊົມເຮົາຄ່ອນຂ້າງຫຼາຍ ແຕ່ວ່າເດີ່ນບໍ່ແມ່ນເດີ່ນ ອັນນ່າ ຫຍ້າທຽມ ອັນນີ້ເປັນເດີ່ນ ອັນນ່າ ຫີນທຽມເນາະ ຕອນນີ້ຫຼາຍດີ ມີກ້ອນຫີນເດ້ ກຳລັງເຕະຢູ່. ສົ່ງເອົາບໍ່ນີ້ ເອົາກິນເດ້ ເມື່ອຍວ່ະ ຫຼາຍໆໂພດອະ. ເປັນໃດ ສົມຈິດ ຫຼັງຈາກ ອັນນ່າ ເຕະໄປ 30 ນາທີນີ້ ຮູ້ສຶກວ່າຂີ້ຝຸ່ນເຕັມເບິດດັງນີ້ ໂອ້ ອັນຕະລາຍຫຼາຍ. ເມື່ອຍບໍ່? ບໍ່ເມື່ອຍຕິ? ມີຜູ້ສາວເພື່ອກຳລັງໃຈນະ ບໍ່ເມື່ອຍຕິ? ນີ້ ມີຜູ້ສາວເພື່ອກຳລັງໃຈ ບໍ່ເມື່ອຍຕິ? ໂອ້ ມີແຮງຢູ່ ຄັນເຂົາເຈົ້າເຊຍເຮົາ ແຕ່ວ່າເຂົາເຈົ້າບໍ່ເຊຍເຮົາເດ້. ຄືເຕະ 30 ເລີຍເນາະ ຄືວ່າບໍ່ລະ 30. ຕອນນີ້ເມຍກຳລັງຮັບຊົມຢູ່ ຢາກຝາກເດີເມຍເປັນກຳລັງໃຈໃຫ້ເຕະບານ. ເພິ່ນຍິງລູກໃດເຂົ້າລູກນັ້ນໂລດແຫຼະ. ບໍ່ຢາກເວົ້າກ່ຽວກັບເມຍແລ້ວເນາະ. ຍິງນີ້ເຂົ້າຊອດປຶດຊອດປຶດ. ນີ້ ຮີໂຣ. ເປັນກິໂລເດ້ ຮີໂຣ. ເມື່ອຍບໍ່ເຕະບານ? ທຳມະດາ ເຕະບານຊິແຂງແຮງ. ເດີ່ນນີ້ເປັນໃດ ສະພາບເດີ່ນນີ້? ເດີ່ນນີ້ມັນໂອເຄຢູ່ ເດີ່ນນີ້ນະ. ເປັນເດີ່ນຫຍ້າທຽມບໍ່ ຫຼືຫຍັງນັ້ນ? ບໍ່ແມ່ນຫຍ້າທຽມ ອັນນີ້ໝາກຫີນທຽມ. ຜົນງານລູກໜຶ່ງເດີ. ເບິ່ງ ຍິ້ມ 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 ອັນນີ້ຍິ້ມ ຍິ້ມໄວ້. ໂອ້ຍ. ເບິ່ງເຕະບານເນາະ ໝູ່ກຳລັງມາເບິ່ງເຕະບານ. ກະສຳເລັດໄປເນາະ ສຳລັບກິດຈະກຳເຕະບານ ກະບ້ານຫ້ວຍໂກນເຮົາຊະນະໄປ 2 ປະຕູຕໍ່ 1 ເນາະ. ແລ້ວວັນນີ້ຊິພາໄປລົມສາວຢູ່ ອັນນ່າ ບ່ອນເຮົາຜ່ານມາເມື່ອກີ້ເນາະ. ສາວເມື່ອກີ້ບໍ່ທັນມາເບິ່ງເຕະບານນຳ ແຕ່ວ່າເຮົາມາເບິ່ງເຕະບານແລ້ວ ແລ້ວເຮົາຊິໄປຫຼິ້ນນຳເຂົາເຈົ້າເນາະ. ສາວບ້ານຫ້ວຍໂກນນີ້ ລອງເບິ່ງວ່າຊິໜ້າຮັກສ່ຳໃດ. ຜູ້ທີ່ເມື່ອກີ້ແຫຼະ ຜູ້ເຮົາ ອັນນ່າ ຜູ້ຂ້ອຍລົມເມື່ອກີ້ແຫຼະເນາະ ຜູ້ຂ້ອຍນະຖາມລາວເມື່ອກີ້ ແຕ່ວ່າລາວບໍ່ທັນມາ. ແລ້ວຕອນນີ້ຊິກັບໄປຫຼິ້ນກັບລາວແລ້ວ. ຕອນນີ້ມານັ່ງນຳຜູ້ສາວຕອນນີ້ເນາະ. ອັນນ່າ ຜູ້ສາວເອົາເບຍ ເບຍລາວກັບເປັບຊີມາໃຫ້ກິນເນາະ. ຊື່ຫຍັງກີ້ສາວນີ້ນະ? ສາມ. ຮະ? ສາມ. ສາມ. ໂດຍ. ອັນນ່າ ສາມຍັງໂສດຢູ່ຫວາ? ໂສດ. ໂສດ. ໂດຍ. ໂສດ ແຕ່ວ່າ ຍັງໂສດຍັງຊິງ. ອໍ ຍັງໂສດຍັງຊິງບໍ່? ໂດຍ. ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າໂຮງຮຽນຢູ່ໂຊເຜືອກເນາະ. ໂດຍ. ເຂົ້າຫ້ອງ ມ. ມ.5. ມ.5 ເນາະ. ໂດຍ. ບໍ່ ອ້າຍເຕ້ຍມີນຳມື້ນີ້ ມື້ແລງອາດໄປຫາຕິ ໄດ້ຢູ່ຕິມື້ແລງ? ໄດ້ລະ ມື້ໃດກໍໄດ້. ມື້ໃດກໍໄດ້ເນາະ. ໂດຍ. ມື້ແລງໄປນຳເດີ ມື້ແລງ. ມື້ໃດກໍໄດ້. ສະບາຍດີຕອນເຊົ້າ. ຫຼັງຈາກທີ່ໝຸ່ນອຸຍປຸຍໃຫ້ຜູ້ສາວບ້ານຫົວໂກນເມື່ອຄືນນີ້ ຈົນວ່າບໍ່ໄດ້ຫຼັບໄດ້ນອນເລີຍ. ແລ້ວຕໍ່ໄປນີ້ຊິພາໄປເລາະເບິ່ງອັນນ່າ ຈັກໄຟຟ້າເນາະ ຈັກໄຟຟ້ານ້ຳຢອດ ທີ່ວ່າປະຊາຊົນເຮັດຢູ່ໃນບ້ານຫົວໂກນ. ແລ້ວເພາະບ້ານນີ້ຍັງບໍ່ມີໄຟຟ້າເທື່ອເນາະ ຍັງບໍ່ມີໄຟຟ້າໃຊ້ເທື່ອ. ຊິພາໄປເບິ່ງອັນນ່າ ໄຟຟ້ານ້ຳຢອດກັນເນາະ ໄປນຳກັນເລີຍ. ຮອດແລ້ວເນາະ ບ່ອນໄຟຟ້າເຂົາເຈົ້ານະ ຕິດຕັ້ງຢູ່ເນາະ. ເນາະ ໄຟຟ້າມອດແລ້ວຕອນນີ້ນະ. ອັນນີ້ຕາມຫ້ວຍໂກນເນາະ ຕາມຮ່ອງຫ້ວຍໂກນນີ້. ອັນນີ້ເປັນໄຟຟ້ານ້ຳຢອດ ຕົວນີ້ ໃຫ້ເບິ່ງເດ້. ນີ້ດົນເຕີບແລ້ວບໍ່ໄດ້ເຫັນແບບນີ້. ນີ້ເບິ່ງ ກໍມີຫຼາຍເນາະ ມີຫຼາຍເຄື່ອງຢູ່ຕາມອັນຮ່ອງແມ່ນ້ຳນີ້. ນີ້ກໍທາງລຸ່ມກໍມີເນາະ ລຸ່ມກໍມີ ໜຶ່ງເຄື່ອງ ສອງເຄື່ອງ ສີ່ຫ້າເຄື່ອງເນາະ. ທາງລຸ່ມກໍມີສີ່ຫ້າເຄື່ອງ ທາງເທິງປະມານ 10 ເຄື່ອງ. ຊິພາໄປເບິ່ງເຄື່ອງເທິງເນາະ ວ່າມີຄວາມແຕກຕ່າງຈາກເຄື່ອງອັນໂຕລຸ່ມຢູ່ບໍ່ເນາະ. ຊິພາໄປເລາະເບິ່ງໝົດແຕ່ລະອັນ. ໂອ້ ອັນນີ້ແຫຼະວິຖີຊີວິດແບບດັ້ງເດີມເນາະ ຂອງອັນນ່າ ປະຊາຊົນເຂດນີ້ເນາະ ທີ່ວ່າຍັງຮັກສາເອົາໄວ້ເນາະ. ກໍຍ້ອນບໍ່ມີໄຟຟ້າຫັ້ນແຫຼະ. ນີ້ເນາະ ມີອີກເຄື່ອງໜຶ່ງນີ້ ກໍສາມາດໄຕ່ໄດ້ປະມານສອງເຮືອນເນາະ ຈັກໜຶ່ງ ໃນເຄື່ອງໜຶ່ງ. ເປັນແມ່ນ້ຳໂກນ ຫຼືວ່າຫ້ວຍໂກນເນາະ ເປັນແມ່ນ້ຳທີ່ສາຍນ້ອຍໆເນາະ ທີ່ວ່າຫຼໍ່ລ້ຽງຊີວິດປະຊາຊົນເຂດນີ້ເນາະ. ພາໄປເບິ່ງອີກເຄື່ອງເທິງ. ເນາະ ຢູ່ທາງຫຼັງອັນຂ້ອຍນີ້ ມີຮ້ານຜູ້ສາວທີ່ຂ້ອຍໄປອີ່ມຄືນເນາະ ລາວຂາຍເບຍເດ້. ຢູ່ນີ້ ຢູ່ຫັ້ນອີກເຄື່ອງໜຶ່ງເນາະ. ແລ້ວທາງຫຼັງນີ້ມີແຕ່ເປັດເດ້. ມື້ແລງນີ້ຄັບ ຈະໄດ້ກິນເປັດນີ້ ກິນເລືອດແປງ. ນີ້ເນາະ ອີກເຄື່ອງໜຶ່ງ ນີ້ເນາະ ນີ້ອີກເຄື່ອງໜຶ່ງ ເຫັນບໍ່? ຂາຍເປັດຕໍ່ບໍ່ນີ້? ເປັດນີ້ມື້ແລງນີ້ກິນເປັດບໍ່ ມື້ແລງນີ້ນະ? ກິນຕົ້ມໄກ່ນຳ. ເຮັດ ເຮັດແນວໃດຕົ້ມນະ? ເຮັດເມນູຫຍັງແດ່ມື້ນີ້? ໄກ່ ເຮັດເມນູຫຍັງແດ່? ເຮັດຫຍັງກິນ? ຕົ້ມຫັ້ນນະ ຕົ້ມຈຸ ຕົ້ມໄກ່ເນາະ. ເອີ ຈຸແຈ່ວ ຕົ້ມຈ້ຳແຈ່ວ ຕົ້ມຈຸ. ໄກ່ຂາວນີ້ ຄືວ່າລ້ຽງໄກ່ຂາວຫຼາຍຢູ່ພີ້ເນາະ. ແລ້ວມັນຫາກເປັນ ວ່າ ເອີ ມັນຫາກເປັນ ແຊບດຽວຄືກັບໄກ່ທົ່ວໄປນີ້ຫວາ? ແຕ່ວ່າແຊບກວ່າອັນໄກ່ອັນດຳເນາະ. ແຊບກວ່າໄກ່ດຳຫວາ? ເອີ ໄກ່ຂາວ. ເອີ ມື້ໜຶ່ງຊິໄປຕົ້ມເນາະ ໄກ່. ດຽວນີ້ກໍຈະໄປຕົ້ມເລີຍ. ໃສ່ນີ້ ຄາບໜຶ່ງເນາະ. ເປັນໜ່ວຍ ຕົ້ມຈຸແຈ່ວ ໜ່ວຍ ສາມ ໜ່ວຍສາມ ມື້ອື່ນລະໜ່ວຍສີ່ ແບບໜ່ວຍ. ບໍ່ ປານໃດເອົາມາເດີ ກິນປາ. ຂັ້ນຕອນ ໂອເຄ ມາເສີບເລີຍ. ມີຕຳບັກຫຸ່ງພ້ອມເນາະ ມີຕຳບັກຫຸ່ງພ້ອມ. ຊາວບ້ານຕຳກິນ ສຸດຍອດເລີຍ. ແນະນຳເມນູໄດ້ໄໝ? ອັນນີ້ຄືຕົ້ມໄກ່ ຕົ້ມໄກ່ລາດແມ່ ຕົ້ມໄກ່ລາດກັບແຈ່ວສົ້ມ ຕຳບັກຫຸ່ງ ຕຳບັກຫຸ່ງອີກ ແກງຜັກຮ້ອນໆ ແກງຜັກກະຫຼ່ຳປີ ແກງຜັກຮ້ອນ ມາກິນກະເປົາກ່ອນ ກັບອັນນ່າ ຕຳບັກຫຸ່ງເນາະ ປົນກັນເລີຍນີ້ ເຂົ້າກັນ ໃຫ້ເຂົ້າກັນແຫຼະ ມີ ນ້ຳປຽກເນາະ ໂອ້ ເຂົ້າຄຽມແມ່ນລະຫວາ ແມ່ນເນາະ ເຂົ້າຕ້ອງເຂົ້າໂລດແຫຼະ ແຊບ ດູຄຳໜຶ່ງເນາະ ໃສ່ແມ່ກິນຂອງປາກເດີ ເອີ ຈະຄຳໜຶ່ງເດີ ຢູ່ບ້ານ ນາງຕຳບັກຫຸ່ງ ບ້ານໜອງໂກນກໍມີແລ້ວ ທະເລນະ ປາ ແຊບ ບໍ່ໃຫ້ເວົ້າເລີຍ ຕຳບັກເລັກກັບຊອດ ເຂົາເຮັດເອງຢູ່ລາວ ເຂົາເຮັດເອງຢູ່ບ້ານທຸກຄົນ ລາວເຂົາແຫຼະ ລາວເຫັນ ລາວ ຕົ້ມໄກ່ນຳນີ້ ບໍ່ ເຂົາຄືຜະລິດສົ່ງມາລາວ ໄກ່ຂາວ ບໍ່ ບາງທີໂຮງງານມັນຢູ່ລາວ ກາສອງຄອບຄົວ ຕາລິນ ປາປະເອີ ໄປນຳຫ້າງ ຕຳແຈ່ວນີ້ ເອົາປາປະ ແຈ່ວສົ້ມຫວານ ໄວ້ເວົ້າແຊບ ເບິ່ງມັນປາທູນີ້ ປາທັງຫຼາຍທີ່ນີ້ ຂໍຕື່ມຄຳໜຶ່ງ ຕຳບັກຫຸ່ງ ບໍ່ ກັບປາຕາລິນແລ້ວ ປາທີ່ເຂົາເຮັດນີ້ ອັນນີ້ລອງໄໝ? ນ້ຳມັນບໍ່ແຊບ ໄປ ຄັກຫຼາຍ ຄັກຫຼາຍ ກຸນຫຍັງ ປາກຸນນີ້ຄັກກວ່າ ຄັກຫຼາຍ ອາຫານພື້ນບ້ານ ປາກະປ໋ອງລາວ ຕຳແຄມນ້ຳ ຄືລາວ ອາຫານນີ້ແຊບຫຼາຍ ຜັກກະເຫັນນີ້ແຫຼະ ແຊບຫຼາຍ ກິນເມນູລາວລ້ວນໆ ປາກະປ໋ອງ ອາຫານລາວ ເຮັດເອງຢູ່ບ້ານທຸກຄົນ ຫຼາຍອ່າງລູກ ປາຊາດິນເນາະ ໃນຊອດໝາກເລັ່ນ ເຮັດເອງຢູ່ບ້ານທຸກຄົນ ເຮັດເອງນີ້ນະ ຄົນລາວເຮັດເອງ ຄົນລາວຜະລິດເອງ ກິນເອງ ແຊບເອງ ໃສ່ຊື່ນະ ສັ່ງຊື່ລາວເລີຍ ແຊບຫຼາຍ ກອງເພິ່ນຊື່ ປາຊາດິນເນາະ ເຫັນບໍ່ນີ້? ເກີດມາຫາໄດ້ກິນເດ້ ປ໋ອງດຽວ ເກີດມາກໍໄດ້ກິນປ໋ອງດຽວນັ້ນແຫຼະ ປ໋ອງນີ້ກໍຫາກໍໄດ້ກິນ ຕື່ມຄຳໜຶ່ງບໍ່? ຕຳບັກຫຸ່ງ ແຄມໜັງ ໜັງເຝົານີ້ ຜັກຫຍັງ? ອັນນີ້ອາຫານພື້ນບ້ານ ຜັກກູດເນາະ ສັບພະຄຸນຫຼາຍຢ່າງ ກິນແລ້ວສຸຂະພາບແຂງແຮງ ນ້ຳຜັກຊື່ ນີ້ຜັກກູດ ຜັກກູດເນາະ ສັບພະຄຸນຫຼາຍຢ່າງ ກິນອີ່ມແລ້ວແຮງບໍ່ມີ ເຮັດດີໄດ້ດີ ຊົ່ວໆ ແຊບ ຊຸບກິນຊູເດ້ ຕຳບັກຫຸ່ງ ຕຳບັກຫຸ່ງ ກະຫຼ່ຳປີແມ່ນເອົາ ກະຫຼ່ຳປີ ນີ້ກະຫຼ່ຳປີກັບນະ ນີ້ກະຫຼ່ຳປີກັບນະ ລຽມືຢູ່ ເຮັດສຸດຍອດເລີຍ ຕຳບັກຫຸ່ງນີ້ ຍັງແຊບຫຼາຍນີ້ ລຽມືນິດໜຶ່ງນະ ກິນທັງຖ້ວຍເລີຍ ແຊບນະ ຍັບ ລົງຢູທູບເລີຍ ແຊບຄັກ ເມຍເຮັດແຊບບໍ່? ເມຍເຮັດກໍແຊບຄືກັນ ນີ້ຜູ້ສາວເຮັດແຊບກວ່າເນາະ ໜ້ອຍໜຶ່ງ ເມຍຍິນ ຕຳບັກຫຸ່ງ ເອົ້າ ຄັກ ແຮງຊິໝົດ ແຮງຄັກ ຈະຊິກິນຜູ້ດຽວໝົດເລີຍ ໂອ້ ແຊບບໍ່? ເລື່ອງ ເລີຍເວົ້າແຫຼະ ແຕ່ວ່າທຸກຄົນແຕ່ງກິນ ລາວງາມ ແຕ່ງໃຫ້ແຊບ ສອງຖ້ວຍແລ້ວນີ້ ນ້ຳເລີຍເຮົາ ໜັງກໍແຊບຄັກ ຂະໜາດຄຳພຸຍແຂ້ວເຫຼັກກໍຍັງກິນເວີຍ ນ້ຳລະ ຕຳຫຸ່ງ ອາທິດລະໄປ ນ້ຳລະ ອີ່ມບັດນີ້ເຊົາແລ້ວ ຫົວໜ້າຄຽດລະ ປະສິດກິນສົ້ມໝົດ ຫົວໜ້າຄຽດລະ ຜູ້ໃດເຫັນຄລິບນີ້ຢ່າລືມກົດໄລກົດແຊເດີ ແລ້ວຢ່າລືມກົດຕິດຕາມໃຫ້ແດ່. ອາດຈະ ຄຳຜຸຍຄົນມີເມຍແລ້ວ ຍັງບໍ່ມີເມຍ ກໍຍັງໂສດຢູ່ເນາະ ຕາມໄດ້ ຖ້າວ່າສົນໃຈກໍຢ່າລືມໂທມາຕາມເບີທີ່ຂ້າງລຸ່ມນີ້ແຫຼະ ເບີຢູ່ເອິກນີ້ແຫຼະ ຕິດຕໍ່ໄດ້ 24 ຊົ່ວໂມງ ຍັງໂສດຢູ່ ຍັງບໍ່ມີແຟນເທື່ອ. ແຕ່ຢ່າມີເຫັນຄລິບອັນນີ້ເດີ. ໂອເຄ ກໍປິດຄລິບແລ້ວ ປິດຄລິບແລ້ວ ຈົບ. ຄັບ ຍັງເວົ້າ ຍັງບັນທຶກຢູ່ຫວາ? ຂອບໃຈທີ່ຕິດຕາມ ມື້ນີ້ໄປກ່ອນເນາະ ແລ້ວມື້ໜ້າຊິເຮັດຄລິບໃໝ່ມາໃຫ້ເບິ່ງ ບາຍບາຍ.